ສະບາຍດີ. ມື້ນີ້ພົບກັບພວກເຮົາ ພາແດກ Channel. ມື້ນີ້ພວກເຮົາຂໍນຳສະເໜີເມນູ ເລືອດແປງເປັດ. ນີ້ຄືເປັດເນາະ ເຮົາຄົວມາຮຽບຮ້ອຍແລ້ວ. ຊິປະມານນີ້ເຄື່ອງໃນມັນເນາະ. ອັນນີ້ຄືມັນຊິເປັນເຄື່ອງໃນເປັດ ແລ້ວກະຊີ້ນເປັດເນາະ. ຫຼັງຈາກທີ່ເຮົາຄົວຮຽບຮ້ອຍແລ້ວ ຂັ້ນຕອນໃນການເຮັດເລືອດແປງກໍຄືຕ້ອງມີເຄື່ອງໃນ ແລະ ຊີ້ນ. ສອງມາກໍຄືເຮົາຕ້ອງມີເລືອດເນາະນີ້ເນາະ. ອັນນີ້ກໍຄືເລືອດເປັດສົດໆ ຈາກເປັດຕົວແມ່. ຂັ້ນຕອນຕໍ່ໄປກໍຄືການປະສົມເລືອດເນາະ. ອັນນັ້ນຄືເລືອດ ອັນນີ້ຄືນ້ຳເນາະ. ນີ້ຄືນ້ຳຊຸບ ນ້ຳຕົ້ມທຳມະດາກໍໄດ້ເນາະ. ຕົ້ມມາແຕ່ເຮືອນຮຽບຮ້ອຍເນາະ. ໂອເຄ ເຮົາກໍປະສົມ ປະສົມໄປເລີຍ. ໂອເຄ ໂອ້ ຫຼາຍເຕີບ. ໂອ້ ເຮົາບໍ່ມີບ່ວງ ເຈົ້າເຮັດໄດ້ເນາະບັດນີ້. ໂອ້ຍ ຄືກັນ ເອີ ແມ່ນຫຍັງວະ ເອີ ບ່ວງ. ຫຼັງຈາກນັ້ນເຮົາກໍ ຄົນເລືອດເນາະ ມັນເຂົ້າກັນເນາະ. ໂອເຄ ມາຈັດການຖອກເລີຍບັດນີ້. ຖອກເລືອດ ຖອກເລືອດເດີ ມາຖອກເລີຍເດີ. ເອີ ຖອກເລືອດ ລົງ ລົງ. ໂອ້ ໃນການເຮັດເລືອດແປງເນາະ ມັນກໍຕ້ອງໃຊ້ເວລາໜ້ອຍໜຶ່ງ. ເຮົາຕ້ອງໃຊ້ເວລາດົນປານໃດເນາະ ເພື່ອເລືອດແປງມັນຊິກ້າມ? ປະມານ 10 ນາທີເນາະ. ໂອເຄ ຫຼັງຈາກນັ້ນເຮົາເຮັດໄດ້ຕົວນີ້ກໍຄືລໍຖ້າໃຫ້ເລືອດແປງກ້າມເນາະ. ຫຼັງຈາກທີ່ເລືອດແປງໃກ້ຊິກ້າມເນາະ ເຮົາກໍໃສ່ຫອມ ແລະ ໃສ່ຖົ່ວດິນ ເພື່ອໃຫ້ມັນຫອມ ແລະ ມັນໆ. ນີ້ຄືຫຼັງຈາກເລືອດແປງເນາະ ຜ່ານໄປ 10 ນາທີ ກ້າມເລີຍເນາະ ກິນໄດ້ບາດນີ້. ໂອ້ ໜ້າຕາກໍຊິເປັນແບບນີ້ເນາະ. ນີ້ຄືສິ່ງທີ່ຂາດບໍ່ໄດ້ ກໍຄືການກິນເລືອດແປງ ກໍຄືກະປິ ໝາກພິກຈ້ຳກະປິ ສຸດຍອດເລີຍ. ມາ ເລີ່ມເລີຍບາດນີ້. ການກິນເລືອດແປງທີ່ດີເນາະ ກິນຖືກວິທີ ເຮົາຕ້ອງມີ ຕ້ອງມີບ່ວງ ຄັນຊັ້ນລະກິນບໍ່ໄດ້. ລົດຊາດຊິເປັນໃດ? ຊີມ. ປາດໂທ້ ມາເດີພີ່ໆນ້ອງໆເອີຍ ກິນເລືອດແປງນຳກັນເດ້. ເປັນຈັ່ງໃດ ເປັນຈັ່ງໃດ? ແຊບ. ໂອ້ ເອົາມາ ມາ ໃຜບໍ່ເຊື່ອມາລອງເດີ. ມາ ມາ ເຜັດ ຊີມລອງເບິ່ງ. ເລືອດແປງເປັດ ພີ່ນ້ອງເອີຍ ນີ້ເບິ່ງນຳກັນນີ້ ຄຳໜຶ່ງ. ຄັກ. ມາໄດ້ພີ່ໆນ້ອງໆເອີຍ ນີ້ກິນເລືອດແປງພີ່ນ້ອງ. ໂອ້ຍ ມັນຂາດຫຍັງວະ ແບບ ຄັນມີແນວສົມໆຄືຈະດີເນາະ. ມີບໍ່ແຖວປ່ານີ້? ໂອ້ຍ ລືມເສຍເວີຍ ລືມໃສ່ບັກນາວ. ອາ ຄອຍ ວ່າຢູ່ ໃສ່ ໃສ່ ບີບບັກນາວກ່ອນພີ່ນ້ອງເອີຍ ມັນຈັ່ງແຊບ. ໂອ້ຍ ນອກຈາກບ່ວງຍັງຂາດບັກນາວບໍ່ໄດ້ເນາະ ເລືອດແປງເນາະ. ບີບໄວ້ ໄວ້ ຢູ່ເລີຍ. ມາ ມາ ມີເຂົ້າໜຽວດ້ວຍເນາະ. ໝາກເຜັດບ້ານເດ້ນີ້ຄືໃຫຍ່ແທ້ນີ້. ເຜັດບ້ານດອນເຊງ ປາດ ເກືອບສ່ຳນິ້ວມື ເບິ່ງ. ສິ່ງທີ່ຂາດບໍ່ໄດ້ໃນການກິນເລືອດແປງກໍຄືໝາກພິກ ສຸດຍອດເລີຍ ໝາກພິກດິບ. ໂອ້ຍ ແຊບຈົນລືມພີ່ລືມນ້ອງເລີຍແບບນີ້. ໂອ້ຍ ຄັກອີ່ຫຼີ ແຊບຈົນບໍ່ມື່ນຫູມື່ນຕາ. ຜັກກະຫຼ່ຳພີ່ນ້ອງເອີຍ ປາກເຊເອີ້ນຜັກຊູ. ໜ້າຕາດີພີ່ນ້ອງ ຖົ່ວ. ຄັນໝາກຕາບໍ່ດີ ໝາກບໍ່ທົ່ວເນາະ ໝາກບໍ່ທົ່ວ ຫາຫຍັງກໍບໍ່ເຫັນ ໝາກບໍ່ທົ່ວ. ໂອ້ ແຊບດີເນາະ. ຊົດນ້ຳໄດ້ເລື່ອງດີ. ໂອ້ຍ ລິນ ມາລອງຊີມນຳກັນພີ່ນ້ອງເອີຍ. ຕົວນີ້ເດີ. ເອີ ລອງແຊບ. ກອບໄດ້ໃຈ ໃຜໆກໍຮູ້. ເກືອບຕົກພີ່ນ້ອງ. ເກືອບບໍ່ໄດ້ກິນ. ເກືອບກະປິຂວ້ຳໃສ່ນາຍຮ້ອຍພີ່ນ້ອງ. ມາ ມາ ອີ່ມແຊບນຳກັນພີ່ນ້ອງເອີຍ. ເລືອດສົດໆ ແຊບອີ່ຫຼີ. ຜັກຫຼາຍອີ່ຫຼີນີ້. ຍັງແຊບຄືເກົ່າ. ບໍ່ໄດ້ກິນແຕ່ດົນແຫຼະພີ່ນ້ອງເອີຍ. ແປ້ງສອງມື້. ໂອ້ ດົນເນາະ. ດົນແທ້ສອງມື້. ແຊບນຳກັນພີ່ນ້ອງ. ຄຳນີ້ໃຫ້ກັບທ່ານຜູ້ຊົມເບິດທຸກທ່ານເດີ. ແຊບໆນຳກັນຄຳນີ້. ໝາກເຜັດອຸດົມສົມບູນເດ້ ດີ ດີງາມ. ປາດໂທ້ ແຊບຫຼາຍ ແຊບຫຼາຍ ຄັກອີ່ຫຼີມື້ນີ້. ຜັກເລີຍຜັກ. ໝາກພິກນີ້ໜ່ວຍລະຄຳ ໜ່ວຍລະຄຳ. ເອົາອີກກ່ອນ. ໂອ້ ໂອ້ ປານນັ້ນພຸ້ນບໍ່? ໂອ້ ແຊບ. ຫິວມາໃສສ່ຽວ ຫິວມາໄດ້ໃສ? ປາດໂທ້ ບໍ່ເຄີຍເຫັນແຊບປານນີ້ເທື່ອ. ໂອ້ຍ ໂອ້ ຫຼັງຈາກກິນເບິດເປັນທີ່ຮຽບຮ້ອຍແລ້ວເນາະ ກ້ຽງເລີຍ. ພວກເຮົາກໍບໍ່ມີຫຍັງຫຼາຍ ຂໍຝາກນຳໝູ່ເພື່ອນ ພໍ່ແມ່ພີ່ນ້ອງ ກົດໄລ້ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ. ມື້ນີ້ພວກເຮົາພາແດກ Channel ລາກ່ອນ. ບາຍບາຍ.